ບໍ່ໄດ້ເສຍຄ່າໃຊ້ຈ່າຍຫຍັງທັງນັ້ນ. ສະບາຍດີ, ຂ້ອຍເອງຊື່ບຸດສະດີ ວົງດາລາ. ຕອນນີ້ເປັນພະນັກງານຢູ່ສະຫະພັນລາວຣັກບີ້. ຂ້ອຍຢູ່ໃນຕຳແໜ່ງກໍຄືຜູ້ຊ່ວຍພັດທະນາກິລາຣັກບີ້ຢູ່ວຽງຈັນ ແລ້ວກໍເປັນນັກກິລາຂອງທີມສະໂມສອນວຽງຈັນສິງ ແລະ ດຽວນີ້ຂ້ອຍກໍເປັນຄູຝຶກພາສິດແບັກ ແລ້ວກໍເປັນຄູຝຶກຂອງ U14. ຕອນນີ້ຂ້ອຍກຳລັງຮຽນກຳມະການເລເວລ 2 ຢູ່. ຫຼາຍຄົນກໍຄິດວ່າຣັກບີ້ມັນເປັນກິລາທີ່ຮຸນແຮງ, ແຕ່ສຳລັບຂ້ອຍແລ້ວ ບໍ່ແມ່ນກິລາທີ່ຮຸນແຮງ ເພາະວ່າຢູ່ທາງນອກ ຫຼືວ່າສະໜາມທຸກຢ່າງ ເຮົາມີການປົກປ້ອງເຊຟຕົວເອງໃຫ້ມີຄວາມປອດໄພຕະຫຼອດ. ຂ້ອຍໄດ້ໄປຍີ່ປຸ່ນແມ່ນເດືອນ 10 ປີ 2017 ໄປໃນໂຄງການເຈເນຊີ ກ່ຽວກັບການແລກປ່ຽນຣັກບີ້ຂອງຍີ່ປຸ່ນ. ມີ 11 ປະເທດເຂົ້າຮ່ວມ. ຜູ້ສອນແມ່ນເປັນນັກກິລາທີມຊາດຂອງຍີ່ປຸ່ນ ທີ່ໄດ້ມາຖອດຖອນບົດຮຽນໃຫ້ພວກເຮົາ. ນັກກິລາຂອງເຮົາບໍ່ເຄີຍຮູ້ກ່ຽວກັບຣັກບີ້ມາກ່ອນ, ແລ້ວເຂົາເຈົ້າໄປ, ເຂົາເຈົ້າໄດ້ໄປຫຼິ້ນ ແລະ ເຮັດໃຫ້ເຂົາເຈົ້າມີຄວາມຕື່ນເຕັ້ນຫຼາຍ, ເພາະວ່າເປັນຄັ້ງແລກທີ່ວ່າເຂົາເຈົ້າໄດ້ຫຼິ້ນກິລາຣັກບີ້ ແລ້ວກະໄດ້ຮູ້ວ່າກິລາຣັກບີ້ຫຼິ້ນແນວໃດ, ແລ້ວເຂົາເຈົ້າກະເລີ່ມມັກ. ເວລາກັບມາລາວ ເຂົາເຈົ້າກະຢາກໃຫ້ເຮົານະໄປສອນ, ເພາະວ່າເຂົາເຈົ້າໄປຫຼິ້ນຢູ່ພຸ້ນແລ້ວມັນມີຄວາມມ່ວນ. ຄິດວ່າການໄປແລກປ່ຽນຢູ່ຍີ່ປຸ່ນກໍຄືມີຜົນປະໂຫຍດຫຼາຍ. ນອກຈາກທີ່ວ່າເຂົາເຈົ້າໄດ້ຮູ້ກ່ຽວກັບກິລາແລ້ວ, ເຂົາເຈົ້າຍັງໄດ້ຮູ້ກ່ຽວກັບວັດທະນະທຳຂອງຍີ່ປຸ່ນ. ສຳລັບຂ້ອຍແມ່ນມີຄວາມຕື່ນເຕັ້ນຫຼາຍ, ເພາະວ່າຂ້ອຍໄດ້ໄປສຳຜັດເດີ່ນທີ່ວ່າເຂົາເຈົ້າຊິຈັດຣັກບີ້ໂລກ. ການທີ່ເຂົາເຈົ້າມາຈັດຣັກບີ້ໂລກຢູ່ຍີ່ປຸ່ນຄັ້ງແລກ ອາດຈະເຮັດໃຫ້ຄົນໃນອາຊີເຮົາ ຫຼືວ່າຄົນປະເທດລາວເຮົາໄດ້ເຫັນ, ເຮັດໃຫ້ຮູ້ຣັກບີ້ຫຼາຍຂຶ້ນ. ເດັກນ້ອຍທັງຍິງທັງຊາຍກະຈະເຂົ້າມາຫຼິ້ນຣັກບີ້ຫຼາຍຂຶ້ນ.